ເນາະ ຄົນຈ່ອຍເທົ່າໃດ ອັນນັ້ນບັດແຮ່ງຈ່ອຍຈົນເຫຼືອງ. ເອົາ ດີແລ້ວ ດຽວມັນກໍຄ່ອຍເຊົາ ໃຈເຢັນໆ. ມີງານໃຫຍ່ລໍຢູ່ ໃຫ້ເຊົາໄວໆ. ຂອບໃຈ. ໂດຍ ເພາະວ່າແບບສຸກເສີນນະ ພີ່ນ້ອງ ແບບວ່າແບບກະທັນຫັນນະນະ ທັງຜູ້ນ້ອງກໍຈົນໄດ້ເອີ່ຍປາກເນາະ. ໂດຍ ບັດຍາມເອົາໂລດ ຄືຈັ່ງວ່າງ່າຍຊ່ຳອ້າຍເອີຍລາວວ່າ. ບັດຍາມອັນຊິໃຊ້ໂລດ ຈັກຊິຫາໃສ່ເຮົາລາວວ່າ. ໂດຍ. ອັນຢູ່ໂຮງໝໍ ອັນທາງໝໍເພິ່ນເອົາບໍ່ໄດ້ແລ້ວ ໂຮງໝໍເມືອງ. ບອກທາງນ້ອງເພິ່ນ ແລ້ວກໍທາງນ້ອງພັນ ບອກວ່າບໍ່ລອດຫຍັງ ທາງໝໍເພິ່ນວ່າຕາຍ. ພາກັນໄຫ້ໝົດຈອງ. ອັນນີ້ ເຈັບແມ່ນ ເຈັບກໍຍັງຢາກຫົວຢູ່ ແຕ່ວ່າເຈັບແຮງວ່າຫົວ ບໍ່ໄດ້. ຕົວເອງກໍຢາກຕາຍແລ້ວ ແຕ່ວ່າອອກແຕ່ອັນນັ້ນ ນອນໃນຕຽງຫັ້ນນະ. ພໍປາກໄດ້ແລ້ວກໍທາງນ້ອງເພິ່ນໃຫ້ໂທລະສັບ ແລ້ວເບິ່ງຄລິບທາງອ້າຍຖ່າຍ ແລ້ວເຫັນແມ່ຕູ້ໄຫ້ ໂອ້ຍ ຄິດອີ່ຕົນທາງແມ່ຕູ້ເພິ່ນເດ້ ຊົນນີ້ກູຕາຍກັບທີ່ເລີຍ. ຊົນນີ້ຕາຍກັບທີ່ເລີຍເນາະ. ແມ່ນ ບໍ່ທັນສົ່ງຊ້ຳໂຮງໝໍຫັ້ນ. ມັນຊິຄານີ້ເດ້ເນາະ. ແມ່ນ ບໍ່ແຮງແຫຼະ ຕາຍ ຕາຍຍ້ອນງົວນີ້ ໂອ້ຍ. ສວດຈູນພູນບາດນີ້ພີ່ນ້ອງເອີຍ. ໄປໄດ້ເຖິກ ຮະ ຍ່າງຮອບຕາມກົ້ນຢູ່ ຮະ ບໍ່ ແປກໆແທ້ໝໍນີ້. ລາວເຕັດແດ່ ລາວເຫັນດົນແດ່. ກິນຂະໜົມຕະຫຼາດ ໄດ້ກິນຂະໜົມ ຢາກກິນຂະໜົມນີ້ບໍ່? ຢາກອັນນີ້ບໍ່? ທຸຈ້າຖ້າແຫຼະບາດນີ້. ນັ້ນ ຍິ້ມເປີ້ຍໆ ກໍເຫັນຂະໜົມມັນເນາະ. ສະບາຍດີລະ. ເອົາຊັ້ນ ເອົາ ກິນກໍກິນເອົາ. ນົບມືທຸເອີຍ ທຸ ເຮັດໄດ້ເອົາ ທຸ ນົບມື. ເອົາຊັ້ນ ໂອ້ຍເນາະ. ເອົາ ມີໃນຜັກນຳແດ່ນັ້ນລະ ເບິ່ງດູຫາ. ແກະໃຫ້ເພິ່ນກິນກ່ອນ. ເພາະວ່າອ້າຍຫາຜັກບົວໃຫ້ກໍບໍ່ມີ ຖາມຢູ່ໃນຮ້ານນັ້ນກໍຫຼາຍຮ້ານແຫຼະ. ລອງເບິ່ງໝາກຖົ່ວແຫຼນັ້ນ ຫາບໍ່ພໍ້. ຍັງບໍ່ຄົບ ຫົວຜັກບົວຍັງຫົກ ຍັງຫົກກໍ. ຫົກຄຸມ ປູກແລ້ວມັນກໍນີ້ ແຕ່ຍັງ ປູກແລ້ວ ບໍ່ພໍເດ້. ປູກຜັກຫອມ. ເອົາແກະໃຫ້ລູກກິນກ່ອນ. ໂອ້ຍເນາະ ຍິ້ມເປີ້ຍໆເດ້ ໄດ້ກິນຂະໜົມ. ເປັນອາຍແລ້ວ ເຄີຍກິນຕະຫຼອດ. ມາຍາມໃດແລ່ນລັດຕະຫຼອດເດ້ພີ່ນ້ອງ. ໂດຍ ກໍບໍ່ຕິແຫຼະເດັກນ້ອຍເນາະ. ເຫັນລຸງຄືກັນ ລຸງໜວດເຂົ້າມາເດ້. ໄລ່ຕາມກົ້ນ. ກິນໂລດ ແກະເພິ່ນກິນໂລດ ພັນໂອ. ເອົາຕົວນີ້ແຫຼະ ມັນໄດ້ຫຼາຍຫໍ່ແດ່ 30 ພັນ. ໂອ້ໂຫ ສົບໜຶ່ງ. ມັນແຊບຕິເນາະ. ໂຢ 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 ໂຢ. ໂອ້ ໃຈເຢັນ ໃຈເຢັນ ໃຈເຢັນ. ຂອບໃຈອ້າຍຫຼາຍໆເດີ. ໂດຍ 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 ບໍ່ເປັນຫຍັງ ກິນໂລດ ກິນຫຼາຍໆ ຈັກໜ່ອຍແຂ້ວເຈົ້າຊິບໍ່ມີນະ. ກິນແຕ່ຊັອກໂກແລັດນັ້ນນະ. ແຊບບໍ່? ຮະ ແຊບຢູ່ບໍ່? ຊື່ຫຍັງເກາະ ອ້າຍລືມແຫຼະ. ບຸນປອນ. ຮະ? ບຸນປອນ. ບຸນປອນ. ໂດຍ. ເນາະ ບຸນປອນວ່າຊັ້ນ. ໂອ້ ມີໝາກແຕງພ້ອມ. ປ້າໂຕມາແລ້ວເຮີ້ຍ ປ້າໂຕມາແລ້ວບາດນີ້. ສະບາຍດີລະ ສະບາຍດີ. ໃຫ້ຍ່າງນຶກວ່າເຮີ້ຍເນາະ. ປ້າໂຕຍ່າງລົງມາແລ້ວ. ແນ່ ໄດ້ຍ່າງ ໄດ້ຍ່າງກໍດີແລ້ວ ອອກກຳລັງກາຍນຳແດ່ເນາະ. ໄປ ໄປ ໄປ. ໃສ ປູກຮອດໃສແລ້ວຜັກບົວນັ້ນນະ? ໄປເບິ່ງ ເບິ່ງດູຫັ້ນ. ນີ້ແຫຼະຂະໜົມມັນນະ. ເອື້ອຍໂຕກິນຢູ່ບໍ່? ໃຫ້ປ້າໂຕກິນຢູ່ບໍ່? ຢາກກິນເດີ. ໂອ້ຍ ຢ່າຫົວເດ້ພີ່ນ້ອງເອີຍ. ເອົາ ຢ່າຫົວ ຢ່າຫົວ. ບໍ່ພາຫົວ. ຫົວ. ເອົາ ເອົາເນາະ. ໂອ້ຍ ຈົນຊີດເບິດເລີຍ. ເອົາ ນີ້ແຫຼະ ຍ່າງອອກກຳລັງກາຍນຳແດ່ ມັນຈະໄດ້ມີເຫື່ອມີແຮງເຮີ້ຍ. ນອນໝົກໝຸ່ນໄດ້ກໍບໍ່ໄດ້ເດ້ເນາະ. ວ່າໜາວແລ້ວຫວາ? ກໍໜາວແຫຼະ ຍິ່ງໂຕນອນໃນນີ້ແຮງອັນນັ້ນເດີ ຊິບອກໃຫ້. ພັກຫາຍ່າງອອກກຳລັງກາຍນຳ ມັນຈັ່ງຊິໄດ້ແຂງແຮງໄວໆ. ຜັກອັນນີ້ກໍບໍ່ໄດ້ປົງມັນ. ຍັງເຈັບທ້ອງໜ້ອຍໜຶ່ງ. ກໍທຳມະດາແຫຼະ ບໍ່ເປັນຫຍັງດອກ ດຽວມັນກໍເຊົາ. ເຈົ້າຜັກບົວແຕ່ມັນບໍ່ພໍນີ້. ບໍ່ພໍ. ຜັກກາດຄື ແລະຜັກກາດໄໝ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເຈັດກຸ້ມ. ໂອ້ ຈົນເຫຼືອງພີ່ນ້ອງເບິ່ງນີ້ເນາະ ບໍ່ຕິແຫຼະ. ວ່າຖ້າຜັກກາດໃໝ່ຈະໄດ້ຊ່ຳກັນກັບຜັກກາດເນາະ. ໂອ້ຍ ອັນນີ້ມັນບໍ່ອອກເລີຍ. ມັນບໍ່ອອກ ມັນບໍ່ອອກກະປ໋ອງ ໂຕກະປ໋ອງນັ້ນນະ. ກູຊິໃສ່ຜັກບົວໂຕໃດ ຜັກອັນນັ້ນ ຜັກງາມ. ໂຕກໍເອົາໂຕໃໝ່ລົງໂລດລະ. ມັນເນົ່າແລ້ວ ແຕ່ ນີ້ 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 ເບິ່ງ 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 ຜັກມັນມີຫຍັງແດ່ ຊື່ມັນນະ. ໂຕນີ້ຜັກສະລັດ. ນີ້ ນີ້ ໂຕກໍເອົາອັນນີ້ ຜັກສະລັດອັນນີ້ນະ. ມີແຕ່ຈົ່ງໆ ເຮັດໃຫ້ຄຸຍໆຂຶ້ນ ແລ້ວກໍເອົາຈິ້ມຈົກມາອີກໄປ ຈົ່ງໆຂຶ້ນ ແລ້ວກໍຫວ່ານໂລດບາດນີ້. ອອກມາສືບບັນຍາກາດດີກວ່າ ເຫັນວ່າກໍໄດ້ເນາະ. ນອນໝົກໝຸ່ນຢູ່ບໍ່ໄຫວໃດ. ທັງພໍ່ອຳພອນກັບແມ່ຕິກລາວຍັງຝາກຄວາມມາຢູ່ ຝາກບອກທັງອີ່ຫຼ້າເພິ່ນແດ່ເດີວ່າຊັ້ນ ໃຫ້ລຸກອອກກຳລັງກາຍນຳແດ່ວ່າຊັ້ນ. ຢູ່ແນວນັ້ນນັ້ນ ມັນແຮງເມື່ອຍແລ້ວລາວວ່າ. ບາງມື້ກໍລົງໄປ. ຮະ? ບາງມື້ກໍລົງປະມານເທື່ອໜຶ່ງ. ເລາະໄປນຳຫັ້ນແຫຼະ ຄ່ອຍໄປ ຄ່ອຍອອກກຳລັງກາຍນຳຫັ້ນແຫຼະເຮີ້ຍ ເນາະ. ຄົນຈ່ອຍເທົ່າໃດ ອັນນັ້ນບັດແຮງຈ່ອຍຈົນເຫຼືອງ. ເອົາ ດີແລ້ວ ດຽວມັນກໍຄ່ອຍເຊົາ ໃຈເຢັນໆ. ມີງານໃຫຍ່ລໍຢູ່ ໃຫ້ເຊົາໄວ ໆ. ຄິດວ່າຈະໄດ້ນັ້ນເນາະ. ຮະ? ຄິດວ່າຊິໄດ້ປູກຜັກແຂງແຮງ ທັງແຂງແຮງ. ບໍ່ເປັນຫຍັງດອກ ດຽວມັນກໍຄ່ອຍເຊົາຫັ້ນແຫຼະ ບໍ່ຍາກຈັກດີ້ອັນນີ້ນະ. ນີ້ເດ້ ຜູ້ອັນຄຸມນັ້ນກໍໄດ້. ເອົາ ກໍຖືວ່າເປັນອີກມື້ໜຶ່ງເນາະພີ່ນ້ອງເນາະ ກໍໄດ້ ນ້ອງເພິ່ນໄດ້ລົງມາສືບບັນຍາກາດຍາມແລງໆ ວ່າຊັ້ນຊະ. ຄຶ້ມຢູ່ໃດ໋ ມື້ນີ້ກໍຄຶ້ມແທ້ຄຶ້ມວ່າ. ອາກາດເຢັນ. ເຢັນບໍ່? ໜາວເດ້ ອ້າຍຂີ່ລົດເຂົ້າມາກໍຍັງເຢັນຈ້ອຍໆຢູ່ ກໍຍັງເວົ້າຢູ່. ໂອ້ຍ ວ່າຊາດເນາະ. ໂອ້ຍ ເມື່ອຍນຳເດ້. ທັນທີໃດກໍຈັ່ງຊີ້ນັ້ນແຫຼະ. ເອົາ ກາບທັກທາຍສຳບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເນາະພີ່ນ້ອງ. ລານັ່ງເຊວ ທັງຢ່າງ ເຕະໝໍ້ ປູກຜັກກາດເອົາ. ນັ້ນແຫຼະ ອັນພໍດີທາງລຸງໜວດປົດໜີ້ໃຫ້ບໍ່ມື້ເຊົ້ານີ້? ໂດຍ. ສາທຸ. ທາງລຸງເພິ່ນວ່າຂາຍແບກຄື ວ່າຂາຍໃຫ້ລຸງເສຍລາວວ່າ. ຈັ່ງຊິຈ່າຍຄ່າໜີ້ລູກອາດເພິ່ນໄດ້ລາວວ່າ. ຂາຍໃຫ້ ຖາມລຸງວ່າ ລຸງເອີຍ ຄືອັນຊື້ແບກປະມານລ້ານໜຶ່ງ. ແຕ່ກີ້ຫັ້ນບໍ່? ໂດຍ. ແບກລ້ານໜຶ່ງ. ລາວວ່າ ອັນ ຊິລ້ານໜຶ່ງຈັ່ງໃດລາວວ່າ. ຕໍ່ທຶນ. ແບກຈອນຂາວ ອັນ ສາມຂາ ສາມຂາ ສີ່ຂາ. ແວ່ສາມຂາ. ໂດຍ. ມັນເຈັບຂາມັນນະ. ແມ່ນ ລາວວ່າຊິຂາຍໄດ້ຈັ່ງໃດ? ເອົາ ວ່າຄືປົວຂາມັນໝົດ 90 ພັນ ວ່າລຸງເອີຍ ຂໍ 9 ແສນວ່າ. ແລ້ວລາວວ່າຊື້ແລ້ວໃຫ້ລ້ຽງແມ່ມັນຫັ້ນ ໃຫ້ຄື ໃຫ້ລູກລາວວ່າ. ໄຄແນ່ວ່າຈັ່ງຊັ້ນ ໄຄແນ່. ແລ້ວທາງລຸງເພິ່ນບອກວ່າທາງພະອາຈານເພິ່ນຊ່ອຍໃຫ້. ໂອ້ຍ ສາທຸເດີເນາະ ອະນຸໂມທະນາບຸນນຳແຫຼະພີ່ນ້ອງ. ເຮົາກະດີແລ້ວເນາະ ກະຖືວ່າທາງ ອັນນີ້ກໍຂໍຊົມເຊີຍທາງນ້ຳໃຈທາງລຸງ ທີມງານລຸງອາດນະເນາະ ໂດຍ ທີມງານອ້າຍອາດເຮົາ ຂອບໃຈ. ໂດຍ ເພາະວ່າແບບສຸກເສີນນະນະພີ່ນ້ອງ ແບບວ່າ ແບບກະທັນຫັນນະນະ ທາງຜູ້ນ້ອງກໍຈົນໄດ້ເອີ່ຍປາກເນາະ. ໂດຍ ບັດຍາມເອົາລົດຄືຈັ່ງວ່າງ່າຍຊ່ຳອ້າຍເອີຍລາວວ່າ. ບັດຍາມອັນຊິໃຊ້ລົດຈັກຊິຫາໃສ່ເຮົາລາວວ່າ. ໂດຍ. ອັນຢູ່ໂຮງໝໍຫັ້ນ ທາງ າງໝໍແລ້ວເພິ່ນເອົາບໍ່ໄດ້ແລ້ວ ໝໍເມືອງ. ບອກທາງນ້ອງເພິ່ນ ແລ້ວກໍທາງນ້ອງພັນ ບອກວ່າບໍ່ລອດຫຍັງ ທາງໝໍເພິ່ນວ່າຕາຍ. ພາກັນໄຫ້ໝົດສອງ. ອັນນີ້ ເຈັບແມ່ນ ເຈັບກໍຍັງຢາກຫົວຢູ່ ແຕ່ວ່າເຈັບແຮງແລ້ວຫົວບໍ່ໄດ້. ອ້າວ ເພິ່ງຫາມໄປ. ເອົາ ເພິ່ງຫາມອັນນີ້ແມ່ ທັງແມ່ບໍ່ໄດ້ປູກໄດ້ນີ້ນະ. ຜັກຫອມແຕ່ແມ່ຫາກະເຈົ້າເດ້. ອ້າວ ຜັກຫອມແຕ່ຂຸດອັນນັ້ນພຸ້ນ ໄປຂຸດຂຸມພຸ້ນ. ຄັກແນ່ເດ້ ບໍ່ເປັນຫຍັງ ເອົາໄວ້ປູກນັ້ນໃໝ່. ຫົດຂ້າງໃນ. ບໍ່ ໂຮຍລົງໂລດ ແລ້ວຈັ່ງຄ່ອຍເອົານ້ຳມາຫົດ. ຊິຍາກຫຍັງ? ທັງອັນເຈົ້າອອກໄປໂຮງໝໍພະລານນີ້ ໂດຍ ທາງໝໍເພິ່ນວ່າຮັບບໍ່ໄດ້ລະ. ແມ່ນ ເອົາບໍ່ໄດ້ ເອົາບໍ່ໄດ້ລະ ຕ້ອງສົ່ງລົງໄປໂຮງໝໍແຂວງຢ່າງດຽວ. ແມ່ນ ຈະພາກັນໄຫ້ແລ້ວ ແລ້ວວັນນີ້ແຫຼະ ໂອ້ຍ ທັງໂຕລະເວົ້າ ແມ່ນ ວ່າ ໂອ້ຍ ບໍ່ລອດແລ້ວ ໄຫ້ທັງນີ້ ໄຫ້ໝົດສອງ ກໍຢ້ານເອື້ອຍຕາຍແຫຼະ ຖ້ານັ້ນກໍເຄີຍຢູ່ເຄີຍກິນນຳກັນ ກໍຄິດໄປຄົນ ເນາະ ບໍ່ຕິແລ້ວເນາະ ຜູ້ເປັນຫ່ວງກໍເປັນຫ່ວງ ກໍທຳມະດາແຫຼະເຮີ້ຍ ເຮັດໄດ້ໃດຊັ້ນ. ເກືອບຕາຍເລີຍນະ ບໍ່ຕາຍຄາທາງຫັ້ນເລີຍ. ໂອ້ ເນາະ ຊ່າງເປັນຕິເຮີ້ຍ ໂອ້ ເປັນຕາຢ້ານກໍເກລຍ ແບບບໍ່ຈື່ໝົດນະ ໃຜໆກໍບໍ່ຈື່ ຫຼາຍໝົດ ຕາມົວ ແບບບໍ່ຊັດແຈ້ງ ຄືແບບຕອນເຮົາແນມຕອນນີ້ ຄືມັນແນມກໍຄືເຂົາເຈົ້າເລື່ອນໄປໝົດເລີຍ ຕາຈັກທາງໃດທາງໃດ. ຄືຈັ່ງວ່າມີຄົນເລື່ອນໄປນີ້. ແມ່ນ ທາງນ້ອງເພິ່ນວ່າທາງນ້ອງປົດສາຍພັດລົມເອງ ບໍ່ໄດ້ປົດ. ແຕ່ໄດ້ຍິນເຂົາເຈົ້າວ່າເລືອດອອກ ເລືອດອອກໃນສາຍພັດລົມ. ທັງໂຕນັ້ນໄດ້ຍິນແຕ່ເຂົາເວົ້າແນວນັ້ນ. ແມ່ນ ແຕ່ວ່າເຮືອຫັ້ນແຕກໝົດເລີຍ. ຢ້ານໄຂ້ຂຶ້ນນຳບໍ່ຈັກແຫຼະເນາະ ມັນເຈັບແຮງ. ທາງແມ່ເພິ່ນເອົານ້ຳໃສ່ເລີຍໃສ່ ແລ້ວບໍ່? ເຮົາກະຍັງໂຊກດີແລ້ວເນາະ ລົງໄປທັນເນາະ. ກະຍັງ ອ້າຍກະຍັງເວົ້າຢູ່ ມື້ນັ້ນກະຍັງຖາມຢູ່ເດ້ພີ່ນ້ອງ ບ່າວຕູນກະຖາມຢູ່ ຄືເອີຍເປັນຫຍັງວະ ໂອ້ຍ ອາລົມບໍ່ດີເດ້ອ້າຍວ່າຊັ້ນ. ຮອບເດືອນເຮົາມາວ່າຊັ້ນ ໂອເຄຊັ້ນວ່າ. ກໍບໍ່ໄດ້ວົນເພິ່ນດອກ ມື້ນັ້ນກໍໄດ້ເນາະ ກໍບໍ່ໄດ້ສົນທາງນ້ອງເພິ່ນ ກໍບ່າວຕູນກໍເຂົ້າໃຈຢູ່ ກໍເລີຍວ່າໃຫ້ນ້ອງເພິ່ນພັກຜ່ອນວ່າຫັ້ນນະ ກໍເລີຍອອກໄປມື້ນັ້ນ ກໍບໍ່ໄດ້ວ່າແນວໃດເນາະ. ສົງໄສບໍ່ໄຫວແຮງອີ່ຫຼີ ຕາມເບິ່ງ. ໄປ ເອົານ້ຳມາອັນພົດ. ພີ່ນ້ອງເພິ່ນ ໂອ້ຍ ກຶ ບໍ່ໄດ້ຍິນສຽງກຶແລ້ວວ່າຊັ້ນ. ງຽບເຫງົາແທ້ໆວ່າຊັ້ນ. ເປັນກຳລັງແຮງໃຈໃຫ້ ໂອ້ຍ ບັດດົນກໍໄດ້ຫົວຄືເກົ່າ. ຍັງມີຊີວິດຢູ່. ຖ້າຕາຍແລ້ວກໍບໍ່ໄດ້ຍິນຫຍັງແລ້ວ. ໂອ້ຍ ຊິໄປຕາຍງ່າຍປານນັ້ນບໍ່ເຮີ້ຍ ເຫັນວ່າກໍໄດ້. ທາງແມ່ຕູ້ເພິ່ນ ເພິ່ນເວົ້າວ່າຈົນເຫັນອັນທາງອ້າຍເຂົາຖ່າຍຄລິບແມ່ຕູ້ ເຫັນແມ່ຕູ້ໄຫ້ ຄືສົງສານລາວ. ຕົວເອງກໍຢາກຕາຍແລ້ວ ແຕ່ວ່າອອກແຕ່ອັນນັ້ນ ນອນໃນຕຽງຫັ້ນນະ. ພໍປາກໄດ້ແລ້ວກໍທາງນ້ອງເພິ່ນໃຫ້ໂທລະສັບ ແລ້ວເບິ່ງຄລິບທາງອ້າຍຖ່າຍ ແລ້ວເຫັນແມ່ຕູ້ໄຫ້ ໂອ້ຍ ຄິດອີ່ຕົນທາງແມ່ຕູ້ເພິ່ນເດ້. ຈັກຊິວ່າແນວໃດເນາະ ຈັ່ງຊີ້ແຫຼະ ກະແນວໃດ ລາວກະດູຕົນຫ່ວງລູກຫ່ວງຫຼານ ກະຢ້ານຫຼານເປັນຫຍັງນີ້ກໍພໍແຮງແຫຼະລາວ. ແມ່ນ. ຢູ່ເປັນສຸກລາວກໍໄດ້. ເອົາເຟືອງປົກກ່ອນລະເຮີ້ຍ. ແລ້ວກໍຈັ່ງຫົດນ້ຳເລີຍບາດນີ້. ເອົາເຟືອງປົກກ່ອນ. ນັ້ນໄດ ຢູ່ເດ້ ບໍ່ພໍບໍ່ນັ້ນ? ນັ້ນ ຕ້ອງເມດຕາເນາະ. ບັດກິນແໜປາກິນກໍຈະໄດ້ຈົບຜົນຈະແນ່. ຜັກກາດເລີຍເນາະ ໂຕນັ້ນເນາະ. ແມ່ນ. ຜັກກາດໂຕນັ້ນ. ແຕ່ວ່າມັນຫຍັງປູກມັນຄືເປັນຈັ່ງຊີ້ເນາະ ມັນບໍ່ເປັນຈັ່ງຊີ້. ຮະ ພໍໄປແລ້ວກໍອັນນັ້ນເດີ ຫາຂີ້ຝຸ່ນຂີ້ໄກ່ກໍໄດ້ ງາມຄືກັນ ຝຸ່ນຂີ້ໄກ່ມາໃສ່ເອົາ. ຜັກກາດແບບເຂົາເຈົ້າຂາຍໃນຕະຫຼາດເດ້ຈັ່ງຊີ້. ແມ່ນ ແມ່ນ ຜັກກາດນັ້ນແຫຼະ. ເຊັ່ນຄືກະດາ ໂຕນີ້ ໂອເຄ. ຜັກກາດຫີນ ຜັກກາດຕົດນັ້ນແຫຼະ ຜັກກາດຄືນນັ້ນນະ ຜັກກາດຊະງຶໂຕນັ້ນແຫຼະ. ຫົດມາແລ້ວປົກແມງ ຊຽວກູຊອປະຫຍອງເດ້ນະ. ເອົາລອງເບິ່ງບາດນີ້ ໂຕເປັນປ່ອງມັນບໍ່ອອກ ເອົາໂຕເປັນຊ່ອງເອົາ ເປັນຜັກກາດບາດນີ້ ຜັກສະຫຼັດເນາະ. ຜັກກາດ ຜັກສະຫຼັດ ຜັກສະຫຼັດນີ້ຢ່າໃຫ້ມັນຂາດນ້ຳເດີ. ສະຫຼັດຕົວນີ້ ຖ້າມັນແຕກແລ້ວນີ້ ຫົດນ້ຳມັນໃຫ້ມັນໄດ້ ຖ້າວ່າຈັ່ງຊັ້ນແລ້ວມັນຊິຂົມ. ຜັກສະຫຼັດນະ ຫົດນ້ຳບໍ່ໄດ້ນີ້ຂົມເດ້ ຕ້ອງຫົດນ້ຳໃຫ້ມັນໄດ້. ຄືກໍຢາຕະເຕ ມັນຈະແຂງແຮງຍາວເລີຍ. ໃຫ້ຜູ້ແຂງແຮງຫັ້ນແຫຼະວ່າເນາະ. ມັນກໍຢາກເຮັດຢູ່ ເຫັນໝູ່ເຮັດ. ຄົນເຄີຍອອກກຳລັງກາຍຕິເຮີ້ຍ. ເຫັນໝູ່ໄດ້ອັນນານຜັກ ກໍຢາກໄດ້ນານຜັກເຈົ້າຂອງ ແຕ່ວ່ານີ້ແນມເຫັນ ໂອ້ຍ ນານຜັກກໍໄດ້. ມີແຕ່ຂອງເງິນໝູ່ ຂອງເຈົ້າຂອງເພິ່ນບໍ່ມີ. ແມ່ນ. ບໍ່ຍາກດອກ ເບິດແລ້ວກໍຈັ່ງເງິນແກ້ມືໃໝ່ ບໍ່ຍາກດອກ ຍາກໄປຈັ່ງເດ້. ເອົາ ອັນນີ້ນະ ບ້ານນະບໍ່ ນີ້ນະ? ໃສ່ຜັກຫອມ. ຜັກຫອມ ໃສ່ຄືໃສ່ໃນມັນຄືບໍ່ເຫັນ? ຖົມໃນ. ອໍ ຖົມນຳແດ່. ບໍ່ຫາ ມັນ ອັນນັ້ນ ໃບນັ້ນມາປົກ ອັນນັ້ນເດ້ ອັນເຟືອງນີ້. ໂອ້ຍ ຕະແກງນີ້ເກືອບຊິນກຶ. ຊົນກຶຊະບາດນີ້ ເອົາ ເອົາ. ຊົນນີ້ກູຕາຍກັບທີ່ເລີຍ. ຊົນນີ້ຕາຍກັບທີ່ເລີຍເນາະ. ແມ່ນ ບໍ່ທັນສົ່ງຊ້ຳໝົກໝອນ. ມັນຊິຄານີ້ເດ້ເນາະ. ແມ່ນ. ບໍ່ແຮງແຫຼະ ຕາຍ ຕາຍຍ້ອນຫົວນີ້ ໂອ້ຍ. ພຸ້ນແລ້ວ ແມ່ກໍໃຊ້ອ້າຍພຸ້ນແລ້ວຜູ້ ຈັກມັນຊິທັນຢູ່ບໍ່ນະ. ບໍ່ທັນແລ້ວກໍຈັ່ງວ່າກັນ. ຄືລົດດ່ວນນີ້ເນາະ. ແມ່ນໆ ນັ້ນແຫຼະ ອອກກຳລັງກາຍຈັ່ງຊັ້ນແຫຼະເຮີ້ຍ. ຍ່າງພໍມີເຫື່ອມີແຮງ ຢືດເສັ້ນຢືດສາຍແດ່ ກຳຊັ້ນລະພໍແຮງແຫຼະ. ນັ້ນໄດ ຢາກກິນເຂົ້າ. ໃຊ້ອັນຄຳ ອັນວ່າກັບເຂົ້າ ອັນນັ້ນບໍ່ ເສຍ ບໍ່ໄດ້ອັນ ເບິດແລ້ວກັບເຂົ້ານະ ຍັງເຫຼືອຫຍັງ? ສະບາຍດີ ສະບາຍດີ. ອັນໄກ່ເດ້ ເບິດ ເບິດແລ້ວບໍ່? ຍັງເຫຼືອປາທູ ຍັງເຫຼືອປາທູຫັ້ນເດ້. ກໍປີ້ງອັນແຫ້ງສູ່ເອື້ອຍກິນນຳ. ຍັງບໍ່ທັນກິນເຂົ້າບໍ່ດຽວນີ້ນະ? ກິນແລ້ວ ປັ້ນກິນແລ້ວ. ເຂົ້າເຈົ້າບໍ່ມີບໍ່? ບໍ່. ເຂົ້າເຈົ້າອັນໃດ? ບໍ່ມີ. ຫຸງເຂົ້າເຈົ້າ ໜຶ້ງເຂົ້າເຈົ້າເອົາເປັນຫຍັງເນາະ? ເປັນ ກິນນະ ກິນນະ ເຂົ້າເຈົ້າເປັນອັນໃດ? ກິນເຂົ້າເຈົ້າເອົາ ມັນຈັ່ງອັນນັ້ນແດ່ ມັນຈັ່ງຍ່ອຍງ່າຍ ແຮງ ເນາະ. ມັນຈັ່ງອັນນັ້ນແດ່. ເຮົາກິນເຂົ້າເຈົ້າ. ແນວໃດ? ນີ້ ອໍ ເອື້ອຍລາວ ເອື້ອຍແມ່ຕູ້ບໍ່ນີ້ນະ? ແມ່ນ. ສະບາຍດີເດີຕູ້ເດີ ສະບາຍດີ. ຕາຍ ຄືຍັງວ່າບໍ່ເຄີຍເຫັນລາວຈັກເທື່ອ. ເອື້ອຍກົກ ເອື້ອຍກົກ ແມ່ນ ເອື້ອຍກົກຂອງແມ່ຕູ້ບໍ່? ແມ່ນ. ຄືກັບນ້ອງພອນ ແມ່ນ. ໂອ້ ລູກແມ່ດຽວ ອັນນີ້ໃດ ແມ່ຕູ້ຢູ່ໃຊ່ເຮືອນນັ້ນ ຢູ່ໃນບ້ານດຽວກັນນີ້ບໍ່? ແມ່ນ. ໂອ້ ກໍຈັ່ງວ່າບໍ່ເຫັນບໍ່ພໍ້ຈັກເທື່ອກໍຊິວ່ານັ້ນນະ. ມາເລື້ອຍຢູ່ ມາເລື້ອຍຢູ່ ແຕ່ກໍບໍ່ພໍ້ເນາະ. ແມ່ເອີຍ ໂດຍ ໂດຍ. ເອີຍ ພີ່ນ້ອງ ເອົ້າ ກໍຖືວ່າເປັນຄັ້ງແລກເທົ່ານັ້ນແຫຼະ. ລຸກຂຶ້ນມາໂລດຕູ້ ລຸກຂຶ້ນມາ ລຸກຂຶ້ນໂລດ. ໂອ້ ເອື້ອຍເນາະ. ໃຜວ່າຊິຄືກັນບໍ່? ຄ້າຍໆຢູ່ເດ້ເນາະ. ເອື້ອຍກົກ ຄ້າຍໆຢູ່ ຫາກແຕ່ວ່າ ຊູຊີກັນກັບນັ້ນເນາະ ຊູຊີກັນກັບນ້ອງເນາະ. ຊູຊີ ຈັກປີແລ້ວຕູ້? ໄດ້ຈັກປີແລ້ວ? ໂອ້ ໄດ້ແລ້ວ ໄດ້ 70 ລູກ. ເຊື່ອຢູ່ພີ່ນ້ອງເອີຍ ລາວໆນັ້ນແຫຼະນີ້ເນາະ. ນັ້ນແຫຼະລູກ ເອີຍ ວ່າເນາະ ຢ້ຽມລູກຢ້ຽມຫຼານ. ໂອ້ຍ ຢູ່ກັບໃຜຢູ່ເຮືອນນັ້ນ? ຢູ່ນຳລູກ ນຳລູກສາວ. ໂດຍ. ລູກສາວລູກຊາຍບໍ່? ຊາຍ. ລູກຊາຍເອົາເມຍມາເຮືອນ. ຈ້ະ. ໃຄຢູ່ນັ້ນນີ້ເນາະ. ຖືວ່າຄືເຮົານີ້ຫ້ວຍແລ້ວແຫຼະ ຊິໄດ້ໄປເຮືອນເມຍພຸ້ນແຫຼະເຮົານັ້ນນະ. ໂດຍ. ຢູ່ພີ້ເພິ່ນໄດ້ເອົາເມຍມາເຮືອນພີ່ນ້ອງ ວ່າຊັ້ນຊະ. ຄືເຮົານີ້ເອົາມາໄດ້ຢູ່ ຫາກແຕ່ວ່າຄ່າດອງນັ້ນແພງ. ໄປແຕ່ງເມຍມາເຮືອນນີ້ ມາຢູ່ນຳແມ່ນີ້ ຄ່າດອງນີ້ແພງ. ໂດຍ. ເພິ່ນເວົ້ານີ້ ປາດໂທ້ ຈາກ 30 ລ້ານ ຄືຂະຫຍັບຂຶ້ນ 30-40 ພຸ້ນແຫຼະ. ໂດຍ. ກໍຊິວ່ານັ້ນນະ. ໂອ້ຍ ຫາກະພໍ້ພີ່ນ້ອງເອີຍ ຄັ້ງແລກໄດ໋ນີ້ເນາະ. ເຮັດເຮືອນຊິແລ້ວສາມສີ່ຫຼັງ ແລ້ວກໍບໍ່ຄິດໄດ້ວ່າຊິໄດ້ ເຫັນແມ່. ເອີ ແທ້ກໍຢູ່ໃນບ້ານນີ້ພີ່ນ້ອງເນາະ ຜ່ານໄປຜ່ານມາເຮົາກໍໄດ້ ຄືວ່າແຫຼະ ມາໃດກໍບໍ່ຕູນກໍບໍ່ພໍ້. ເຮືອນໃໝ່ແມ່ຕູ້ແລ້ວກໍມາ ມາ ຂຶ້ນເຮືອນໃໝ່ນີ້ນະ. ແມ່ນ ເຮືອນໃໝ່ນ້ອງພັນ. ໂອ້ ເອີໆໆ ນີ້ລະແມ່ນເຮືອນຫຼານ. ເຮືອນຫຼານ ຫຼືຫຼານສາວ. ເອີ ເນາະ ແມ່ເຖົ້າແລ້ວລູກເອີຍ. ເນາະ ຫາກະພໍ້ແລ້ວພີ່ນ້ອງເອີຍ. ເອົາ ໄດ້ຫຍັງຊິກິນແລງມື້ນີ້? ບໍ່ໄດ້ຫຍັງແລ້ວລູກເອີຍ. ແລ້ວລະບໍ່ ກ່ຽວເຂົ້າກ່ຽວນ້ຳ? ແລ້ວແລ້ວ. ແລ້ວແຫຼະ. ແລ້ວຈັກສອບປີນີ້? ໄດ້ 80. ໂອ້ ນາກວ້າງເຕີບເດ້ຊະ ແລ້ວ 80 ສອບ. ກວ້າງແລ້ວ ລູກເຕົ້ານີ້ແຫຼະເຮັດລູກເອີຍ. ພໍໄດ້ລູກໄດ້ເຕົ້າຊ່ອຍເຮັດເນາະ. ເອີ ເອົາ ກໍດີແລ້ວເນາະ ໄດ້ເຂົ້າໄດ້ນ້ຳກິນກໍຖືວ່າໂອເຄແຫຼະ. ໂດຍ. ໃນເຂົ້ານ້ຳນີ້ແຫຼະສຳຄັນ ເນາະ. ນີ້ໆ ມານົມຢູ່ພີ້ລູກ. ແມ່ນຫຍັງອັນນັ້ນນະ? ໄປນົມ. ເອີ ໃຊ້ຂະໜົມແບ່ງໃຫ້ແມ່ຕູ້ກິນເບິ່ງດູ. ຂະໜົມມາແບ່ງໃຫ້ແມ່ຕູ້ກິນແດ່. ເອີ ເຮົາກໍບໍ່ໄດ້ຊື້ຫຍັງມາຕ້ອນຊ້ຳເດ້ ໄດ້ຂະໜົມມາລະ ມາຕ້ອນລູກຕ້ອນຫຼານກໍໄດ້. ເອີ ລູກເພິ່ນກໍຫົວ. ໂດຍ ໂດຍ ໂດຍ. ຄືກັນ ຄືກັນ ແມ່ຕູ້ກໍໄດ້ ໃຫ້ຢູ່ດີມີແຮງ ສຸຂະພາບແຂງແຮງ. ເອີ ແບ່ງກັນກິນ ພໍໄດ້ກິນຟັນໂອຕົວ. ເອີ ເຮົາກໍບໍ່ໄດ້ຊື້ຫຍັງມາ. ຈະມັນບໍ່ໄດ້ ໂອ້ ໜຸ່ມມັນຊິໄດ້ຊັ້ນ. ມັນໄປຍາດອີ່ຫຼີ. ຂອບໃຈແມ່ ຂອບໃຈເພິ່ນແມ່. ໄປຢາມນ້ອງອີ່ພຸ້ນ ນ້ອງເພິ່ນຫຼັງນັ້ນຫັ້ນແຫຼະ ນ້ອງສາວນີ້ ອ້າວເອີຍ ຢາກໄດ້ທັງໝົດເຊື່ອ. ເອີ ແມ່ ເອື້ອຍແມ່ຕູ້ຊັ້ນເນາະ. ເອີ ຄ້າຍໆກັນຢູ່ເດ້ພີ່ນ້ອງເອີຍເນາະ. ຍັງແຕ່ສອງຄົນເອື້ອຍນ້ອງນີ້ແຫຼະ. ບໍ່ ເອີຍ. ອໍ ອັນນັ້ນອັນນ້ອງຫຼາ ອັນນີ້ເອື້ອຍກໍ ອັນນີ້ຫຼາອັນນີ້ ທັນກັນເລີຍ ຊຸດທ້ອງເລີຍນະ ເພິ່ນເວົ້າເນາະ ແມ່ຕູ້ພຸ້ນນະເນາະ. ແມ່ນ. ເອີ ນັ້ນລູກຫຼາເພິ່ນ. ເອີ ຄືທາງແມ່ຕູ້ນີ້ເປັນເອື້ອຍກົກໝູ່. ເວົ້າຂໍໂທດນຳ ອັນມີເອື້ອຍນ້ອງນຳກັນຈັກຄົນຕຸ? ຫ້າ. ທັງເບິດນະຫ້າຄົນ. ຕາຍດັບໝົດລູກເອີຍ. ເອີ ຍັງເຫຼືອຢູ່ສອງ. ເອີ ຍັງແຕ່ສອງເອື້ອຍນ້ອງ. ສາມຄົນນີ້ເສຍແລ້ວ. ຍັງແຕ່ຜູ້ກົກກັບຜູ້ຫຼານີ້ແຫຼະລູກເອີຍ. ເອີ ຍັງແຕ່ສອງຄົນ ແລ້ວຄ່ອຍໆໜີຈາກເພິ່ນແລ້ວກໍຍັງແຕ່ຜູ້ດຽວເພິ່ນນັ້ນແຫຼະ. ເນາະ ເນາະ ກໍຊິໜີ ຊິໜີໄປໃສ ຢູ່ນຳລູກນຳຫຼານ ນຳນ້ອງນຳນຸ່ງນີ້ແຫຼະ ເຮັດແນວໃດຊັ້ນ. ເບິ່ງລູກເບິ່ງຫຼານນີ້ນະ. ເອີ ເຖົ້າແລ້ວ ເຖົ້າແລ້ວ ເນາະ ແລ້ວ ເບິ່ງລູກເຕົ້ານີ້ແຫຼະ. ເອີ ໂອເຄລະ ໂອເຄ ເອີ ພັກຜ່ອນ ມາເຊົາໄວໆເດີ. ເອີ ເຊົາໄວໆ ເຊົາໄວໆ ອອກກຳລັງກາຍນຳແຫຼະເນາະ. ໄປຊັ້ນ ດຽວເຮົາຊິໄປເບິ່ງເງິນເຮືອນແມ່ຕູ້ອັນ 6 ປີເພິ່ນກ່ອນ ເປັນຈັ່ງໃດ ຊ່າງເພິ່ນເຮັດຮອດໃສແລ້ວ. ຫົວຂວັນກໍແຄ່ຕູ້. ເອົາ ຢູ່ດີມີແຮງເດີຕູ້ເດີ. ສະບາຍດີເດີ ສະບາຍດີ. ໄປພີ່ນ້ອງເອີຍ ທາງບ່າວຕົ້ນກໍຊິໄດ້ໄປເບິ່ງເຮືອນແມ່ຕູ້ 6 ປີກ່ອນເນາະ ວ່າເພິ່ນເຮັດແລ້ວແລ້ວບໍ່ ພວກອັນຫຼັງຄົງຫຼັງຄາມັນເນາະ. ໂຕນາຍຮ້ອຍເດ້ເນາະ ນາງຮ້ອຍເດ້ທາງນີ້ ຂາຍຄວາຍນີ້. ແບ່ງຂາຍຢູ່ບໍ່ຈັກໂຕ? ຂາຍໜຶ່ງກວ່າ. ຮະ? ໄວ້ແຕ່ງກັບຜົວ. ບໍ່ວ່າ ເອີຍ ເຫັນວ່າກໍໄດ້ເນາະ. ໂອ້ຍ ຊິຫານ້ອງຊາຍມາໃຫ້ກ່ອນຊັ້ນບາດນີ້. ເອົາເນາະພີ່ນ້ອງ ເວົ້ານົວຫົວມ່ວນ ເວົ້າຫຍອກເພິ່ນ ຈັ່ງແມ່ນຫຼາຍຄັກ ຄວາຍເພິ່ນກໍໄດ້. ໂອ້ຍ ໂອ້ 10 ປາຍ ແມ່ນຮອດ 20 ພຸ້ນບໍ່ຈັກນະ ດວດໆໄປ. ໄປພີ່ນ້ອງ ຂອບບຸນຂອບຄຸນຫຼາຍໆ ຢູ່ດີມີແຮງເດີພີ່ນ້ອງເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາເນາະ. ສິ່ງທີ່ສຳຄັນສຳລັບຄລິບນີ້ ບ່າວຕູນລາແລ້ວ ໄປເບິ່ງທາງນາຍຊ່າງເຮົາກ່ອນເນາະ ວ່າເພິ່ນໄດ້ວັດສັງກະສີໃຫ້ແລ້ວບໍ່ ຫຼືວ່າຈັ່ງໃດ. ໄປພີ່ນ້ອງ ສຳບາຍດີເດີ.